ພວກເຮົາເດີນທາງກັນມາໄກອີ່ຫຼີ ແລະ ຕອນນີ້ຄືການແຂ່ງຂັນຮອບສຸດທ້າຍຂອງໜຸ່ມໆ ກັບການສະປີດ ເອີ້ນວ່າ Final Speech. ເຮົາເລີ່ມຕົ້ນກັນດີກວ່າ, ມີເວລາ 30 ວິນາທີ. ເລີ່ມຕົ້ນກັບຈຳປາສັກ. ພວກເຂົາສາມາດເວົ້າໃນສິ່ງທີ່ພວກເຂົາຢາກເວົ້າໄດ້ເຕັມທີ່. ບອບบี้ມາປະກວດເນາະ ເວທີແຫ່ງນີ້ບໍ່ແມ່ນເພື່ອຕົວເອງເລີຍ, ແຕ່ຍ້ອນບອບบี้ເຄີຍສັນຍາກັບນັກຮຽນຕົວເອງ. ບອບบี้ຢາກຮັກສາຄຳສັນຍາຕົວເອງ. ບອບบี้ບອກຄວາມຝັນຂອງຕົວເອງກັບນັກຮຽນວ່າ ບອບบี้ຢາກເປັນຄູພາສາອັງກິດທີ່ຫຸ່ນດີທີ່ສຸດໃນປະເທດລາວ. ບອບบี้ເລືອກເປົ້າໝາຍຕົວນີ້ບໍ່ແມ່ນເພາະມັນງ່າຍ, ແຕ່ເພາະທັງສອງຢ່າງມັນຍາກ ແລະ ມັນທ້າທາຍ ແລະ ມັນເປັນປະໂຫຍດຕໍ່ກັບຄົນອື່ນ. ການເປັນຄູພາສາອັງກິດຊື່ໆກໍເປັນສິ່ງທີ່ຍາກຢູ່ແລ້ວ, ແຕ່ການຮັກສາຫຸ່ນ ເຮັດໃຫ້ຫຸ່ນດີໄປນຳ ເປັນເລື່ອງທີ່ຍາກຂຶ້ນມາອີກ. ແຕ່ການເຮັດໃຫ້ເປັນລະດັບສຸດຂອງປະເທດນະ ແຮ່ງເປັນສິ່ງທີ່ຍາກສຸດໆເລີຍ. ແຕ່ບອບบี้ຢາກເຮັດເປັນແບບຢ່າງ ເພື່ອເຮັດໃຫ້ທຸກຄົນເປັນ ຂໍຂອບໃຈ. ໄຊຍະບູລີປະຈຳໄມ. ຖ້າພ້ອມແລ້ວ ເລີ່ມ. ກ່ອນອື່ນໝົດ ນ້ອງດີໃຈເນາະ ທີ່ນ້ອງໄດ້ມາຢືນຢູ່ໃນສາມຄົນສຸດທ້າຍນີ້ ໃນເວທີທີ່ນ້ອງເຄົາລົບ ແລະ ນ້ອງພູມໃຈທີ່ທາງກອງປະກວດເຫັນສັກກະຍະພາບຂອງນ້ອງ. ຊ່ວງຫຼັງນີ້ນ້ອງໄດ້ພັດທະນາຕົວເອງຢ່າງບ້າຄັ່ງເລີຍ ເພື່ອໃຫ້ມັນເກີດການປ່ຽນແປງທີ່ຍິ່ງໃຫຍ່. ນ້ອງຮູ້ ການປ່ຽນແປງມັນປ່ຽນແປງໂຄດຍາກເລີຍ, ແຕ່ວ່ານ້ອງກໍພະຍາຍາມມາເລື້ອຍໆຢູ່ຫັ້ນແຫຼະ. ແລະ ສຸດທ້າຍນີ້ ນ້ອງຢາກບອກວ່າ ນ້ອງຂອບໃຈທຸກໆສຽງເຊຍ ແລະ ກໍທຸກໆໂຫວດ ເຮັດໃຫ້ນ້ອງມີແຮງໃຈມາຢືນຢູ່ຈຸດນີ້ໄດ້. ເຖິງນ້ອງໂຕຈະນ້ອຍ ແຕ່ນ້ອຍກໍນ້ອຍເຫັດຂີ້ໜູ. ຂອບໃຈ. ອຸດົມໄຊປະຈຳໄມ. ເລີ່ມ. ສິ່ງທີ່ຢາກຈະເວົ້າກໍມີແຕ່ຄຳຂອບໃຈ ແລະກໍຄຳຂອບໃຈທີ່ໄດ້ຈັດເວທີນີ້ຂຶ້ນມາ ແລະກໍໃຫ້ພວກເຮົາທັງ 18 ຄົນໄດ້ໂຊສັກກະຍະພາບ ແລະ ຢາກຂໍຂອບໃຈທັງທີມງານທັງເບື້ອງໜ້າ ແລະກໍເບື້ອງຫຼັງ ແລະກໍຂອບໃຈທັງ FC ທຸກຄົນ, ຂອບໃຈທຸກກຳລັງໃຈທີ່ສົ່ງມາໃຫ້ສຸກິ ຈົນໄດ້ມາຢືນໃນຈຸດນີ້. ຂໍຂອບໃຈ. ນີ້ຄືການສະປີດຄັ້ງສຸດທ້າຍຂອງໜຸ່ມໆ ອຸດົມໄຊຄ້າງເລີຍຕອນນີ້. ໂອເຄ ນີ້ຄືສາມຄົນສຸດທ້າຍໃນຮອບ Final Speech. ດຽວພວກເຮົາຈະກັບເຂົ້າມາກັບໂມເມັນທີ່ສຳຄັນທີ່ສຸດຂອງພວກເຂົາ, ນັ້ນຄືການປະກາດຜົນຜູ້ທີ່ຈະໄດ້ເປັນແຕ່ລະຕຳແໜ່ງ. ດຽວພັກກ່ອນ ແລ້ວພວກເຮົາກັບມາ.